ທີ່ວ່າອັນນີ້ນີ້ຫາງມັນແດງແບບນີ້ນະ ແຕ່ວ່າອັນນີ້ ແດງໆ. ຮະ? ປາໄລ່ໄກ່. ປາໄນໄກ່ບໍ່ ເຈົ້າຮ້ອງ? ປາໄລ່ໄກ່ ປາໄລ່ໄກ່ ແຕ່ວ່າ ມັນເນາະ. ມັນ ພີ່ນ້ອງເນາະ ມັນຄັກ ນີ້ ເບິ່ງກໍຮູ້ແລ້ວນີ້ ນີ້ ມັນສົດສ່ຳໃດນີ້. ອັນນີ້ປາສູດບໍ່ນີ້ນະ? ບໍ່ ມັນອອກເຫຼືອງໆນີ້ເນາະ. ປາສູດ. ມ່ວນເດ້ ເພິ່ນເວົ້າແລ້ວແບບມັນ ພາສາມັນກໍຄືກັນຢູ່ ແຕ່ວ່າມັນຊິອອກແບບເວົ້າແຕກຕ່າງກັນ. ໂດຍ ເອົາຕູ້ ເອົາ ຂ້າປາເດີ. ໂດຍ ໂດຍ ເອົາໃຫ້ເດີ. ໂດຍ ໂດຍ ເອົາ ຫາມ ຫາມ ໂດຍ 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 ເອົາເນາະ ນຳກັນ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງຕູ້ ຊຸມເຈົ້າກໍຢູ່ດີມີແຮງ. ໂດຍ ໂດຍ. ເພິ່ນວ່າລູກສາວເພິ່ນເຮັດງານຢູ່ໃນ ບໍ່ໄດ້ຢຸດໄດ້ຢ່ອນເນາະ ໄຫຼຕະຫຼອດເລີຍເນາະ. ໄຫຼແບບນີ້ ໄຫຼຊ່ຳນີ້ເລີຍ. ປ້າ ພີ່ນ້ອງເອີຍເນາະ. ເນາະ ໄປໄດ້ ບໍ່ມີ ໄປຫຼາຍບ້ານຫຼາຍເມືອງກໍເຫັນ. ບໍ່ມີອັນໂຕ່ງເບິ່ງເນາະ ຂ້ອຍຢາກເຫັນເນາະວ່າມັນເປັນຈັ່ງໃດເນາະ ແບບວ່າບໍ່ ຢາກເບິ່ງວ່າຄວາມສະອາດມັນສະອາດສ່ຳໃດ. ເດ້ ເອົາຂວດເຮົານີ້ກ່ອນກໍໄດ້. ເອົາ ເຈົ້າເບິ່ງ ຂ້ອຍຕັກໃຫ້ໄດ້ ຈະໃຫ້ເຈົ້າເບິ່ງ. ເອົາ ກັບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ເຫັນທາງແມ່ຕູ້ເພິ່ນ ຈັກເພິ່ນຂາຍຫຍັງຢູ່ ພີ່ນ້ອງເອີຍ ຢູ່ແຄມທາງນີ້ເນາະ. ດຽວທາງຈານລາວກັບບ່າວຕູນເພິ່ນເຂົ້າໄປກ່ອນແຫຼະ ພີ່ນ້ອງເອີຍ ດຽວຊິຂ້າມໄປເບິ່ງກ່ອນ ພີ່ນ້ອງເອີຍ ຈັກເພິ່ນຂາຍຫຍັງເນາະ. ເບິ່ງກ່ອນ ພີ່ນ້ອງເອີຍ. ຂາຍຫຍັງຕູ້? ອ້າວ ສະບາຍດີເດີຕູ້ເດີ. ຂາຍປາ ປາຫຍັງອັນນີ້ນະ? ປາມະລາງ. ຂາຍແນວໃດນີ້? ປາພູດຊາວ ປານ້ຳ ປາມະລາງ. ຂາຍພູດຊາວ. ເອົາໄປເຮັດກິນຢູ່ໃສເດ້ນີ້ເນາະ? ທັງໝົດສາມພູດ. ທັງເບິດສາມພູດ. ໄປເອົາຢູ່ໃສປານີ້ໂຕະ? ເອົາຢູ່ເຊ ເຊໂປນ. ຄືມານັ່ງຂາຍຢູ່ນີ້ຊະ ບໍ່ໄດ້ເອົາຢູ່ນີ້ບໍ່? ຮະ? ມາຮອດນີ້ແນ່ ມາຮອດນີ້ແລ້ວ ພໍດີເຫັນເພິ່ນໄດ້ຖາມ. ອໍ ນີ້ວ່າຍ່າງ ມາຮອດນີ້ຍ່າງມາ. ອໍ ເຈົ້າເລາະຂາຍໃນບ້ານນີ້ບໍ່? ແມ່ນໆ. ອໍ ເລາະຂາຍຢູ່ໃນບ້ານນີ້ ໄປເອົາຢູ່ເຊພຸ້ນເນາະ. ເພິ່ນເຮັດຫຍັງໃສ່ຢູ່ລຸ່ມຫັ້ນນະ? ເພິ່ນຕັກນ້ຳ. ອໍ ຕັກນ້ຳ. ຕະກ້ອຍຈະບ້ານເມືອງຈັນ. ອໍ ທາງແມ່ຢູ່ບ້ານເມືອງຈັນບໍ່? ແມ່ນ. ໂອ້ ສຽວເດ້ພີ່ນ້ອງເອີຍ ສຽວ ສຽວ. ເພິ່ນອາບນ້ຳບໍ່ນະ? ໂດຍ ສະບາຍດີເນາະ. ໂດຍ ເອົາໄປເຮັດແນວໃດກິນນີ້ນະ? ໄລ່ຊິຊື້ປາບໍ່? ຊື້ຢູ່ ແຕ່ຊິ ມີແຕ່ໄປລາບກິນນັ້ນແຫຼະປາ. ດຽວຊິເອົາໄປເຮັດກິນຢູ່ໃສນີ້ນະ? ໄປລາບ ແລ້ວກໍ ຊ່ອຍແມ່ຕູ້ເພິ່ນເບິ່ງ. ຈະມີຄົນໄປຝາກບໍ່? ຮະ? ຈະມີຄົນໄປຝາກບໍ່? ຝາກໃຜ? ມີໝ່ອງເຮັດກິນບໍ່? ອ້າວ ມັນກະບໍ່ອຶດແຫຼະ ຄະແນນຢາກຝາກເນາະ. ບໍ່ ແມ່ໄຂ່ຊ້ຳບໍ່ຈັກ. ເອົາເມືອນີ້ຍັງຜ່ານບ້ານນ້ອງວິອີ່ຫຍັງຢູ່ເດ້ເນາະ. ແມ່ນ. ອໍ ຊື້ໄປຝາກນ້ອງວິເພິ່ນກໍໄດ້. ໂອ້ ໄດ້ການຊະ. ໂອ້ ໄປເຮັດແນວໃດເອົານີ້ຕຸ? ໃສ່ມອງບໍ່? ເປັນຜົວເມຍບໍ່? ອໍ ມາຂາຍຄູ່ມື້ບໍ່ຢູ່ນີ້ນະ? ບໍ່ໄດ້ຄູ່ມື້ ກໍມາມື້ນີ້ແຫຼະ. ມື້ແລກບໍ່ນີ້ນະ ຫຼືວ່າ ສອງມື້ສາມມື້ນີ້? ອໍ ສອງມື້ສາມມື້. ສາມມື້ນີ້ແລ້ວ. ອໍ ຝົນຕົກແລ້ວປາເຊຂຶ້ນເນາະ. ແມ່ນ. ໂອ້ ພີ່ນ້ອງ ຄັກເດ້ປານີ້ນະ. ແມ່ນບໍ່? ປາເຊນີ້ຄືຊິມັນຄັກຢູ່ເຂົາວ່າ ສົດໆເລີຍພີ່ນ້ອງເນາະ. ໂດຍ ຕາຍັງໃສຢູ່ເນາະ. ໂອ້ ຜູ້ເຈົ້າບໍ່ໄດ້ເອົາມ້ຽນກິນບໍ່? ຮະ? ບໍ່ໄດ້ເອົາມ້ຽນເອົາໄວ້ກິນ. ຢາກໄດ້ເງິນເນາະ. ນີ້ ເຮືອນເຈົ້າຢູ່ໃສ? ເຮືອນເຈົ້າ ຢູ່ບ້ານໃນ. ຢູ່ບ້ານໃນ. ແມ່ນ. ບ້ານໃດ? ບ້ານໃນ? ບ້ານເມືອງຈັນ. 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 ໂອ້ ເອົ້າ ຍ່າງ ຄືມາຂາຍຢູ່ພີ້ນີ້? ໂອ້ ບໍ່ແມ່ນ ເພິ່ນຂີ່ລົດມາບໍ່? ແມ່ນ ລາວຂີ່ລົດມາ ລາວຄືມາຂາຍຢູ່ພີ້ຈ້ະ? ຂາຍຕາມບ້ານນີ້ແຫຼະ. ຂາຍຕາມບ້ານ ແລ້ວກໍມານັ່ງຂາຍຢູ່ນີ້ນຳ. ບໍ່ ລົດມາຮອດນີ້ ພໍດີລົດເຈົ້າກໍມາຮອດນີ້. ອໍ ຖືກຊ່ວງລົດຊຸມຂ້ອຍມາພໍດີ. ແມ່ນ ຄິດວ່າມານັ່ງຂາຍຢູ່ນີ້ນະ. ອໍ ລາວມາຂາຍຕາມໝູ່ບ້ານແບບນີ້. ອໍ ເວົ້າໄລ ເຫັນໃນນີ້ນະ. ແຖວບ້ານ. ໂດຍ ເຫັນຊຸມເຮົາມາພໍດີເລີຍ ພີ່ນ້ອງເນາະ ຖືກຊ່ວງເລີຍນະ. ໂອ້ ສະແດງວ່າໄດ້ເງິນ ໝານເງິນເວົ້າໄລ. ເອົານີ້ເລີຍ. ໂດຍ ເບິດໜີ້ເທົ່າໃດນັ້ນນີ້ນະ? ບໍ່ ພູດ 10 ພູດ 20 ຄັນເພິ່ນເອົາໝົດກໍຫຼຸດໃຫ້ເພິ່ນ 10 ພັນ. ອໍ 50 50. ອໍ ພໍຊື້ໄດ້ເວົ້າໄລເອີຍ. 50 ພັນເນາະ. 50 ພັນ ໂອ້ ຫຼາຍ ກໍຫຼາຍໜຶ່ງ. ປະມານ ເບິ່ງເປັນເງິນບາດນີ້ປະມານເທົ່າໃດ? 40 50 40 ປະມານ 50 ບາດ. ແມ່ນບໍ່? ປະມານນະ ປະມານ 50 ບາດ 50 ບາດ 60 ບາດແຫຼະ ປະມານນີ້ແຫຼະພີ່ນ້ອງເນາະ. ບໍ່ຮອດ 100 ນະ ປະມານນັ້ນແຫຼະ ປະມານ 50 ກວ່ານີ້ແຫຼະພີ່ນ້ອງເນາະ. ໂດຍ ອັນນີ້ເຮົາເວົ້າອັນບໍ່ຜິດພີ່ນ້ອງເນາະ. ປາໃໝ່ໆເລີຍນີ້ເບົາໄລເອີຍເນາະ. ໂດຍ ເອົາໄປແຊ່ຕາກແດດກໍແຊບ. ແມ່ນ ຄັນເຮົາມີໝ່ອງເຮັດຢູ່ພີ່ນ້ອງ. ແມ່ນ ໂອ້ ມີຫຼາຍຕາກແດດ ແບບວ່າຕາກແດດແລ ໄປທອດເນາະ ຕາກແດດທອດກິນກັບຕຳບັກຫຸ່ງ. ໂດຍ ວ້າຍ ພີ່ນ້ອງເນາະ ຂ້ອຍລະມັກແທ້ໆ ປາແບບຕາກແຫ້ງ ເອົາຕາກແຫ້ງແລ້ວກໍໄປປົ່ນ. ແມ່ນ ປົ່ນແຫ້ງໆເນາະ. ໄປລະລ້າງໆ ລະປີ້ງຕະຂີ້ເລີຍກິນ. ໂອ້ ຄັກບໍ່ພໍ່? ແບບອອກຄົມໆນີ້ເນາະ. ແມ່ນ ບໍ່ຕ້ອງເອົາຂີ້ອອກເລີຍ. ບໍ່ ກໍຄັກຄືກັນ. ໂດຍ ມັນແບບວ່າຫຼາຍຄົນກໍມັກແບບນັ້ນ. ໂດຍ ບາງຄົນມັນກໍບໍ່ມັກຄົມ ມັນກໍເອົາຂີ້ມັນອອກ. ໂດຍ ກໍຕາກມ້ຽນເດ້. ເອົາປາອື່ນຈະອອກ ນີ້ປາມະລາງ. ປາຫຍັງກໍບ້ານເຈົ້າຮ້ອງນະ? ປາມະລາງ ປາມະລາງ ອັນນີ້ ປາມະລາງ ປາມະລາງ ປາຈະການ. ນີ້ປາມະລາງ. ລາວລຸ່ມຮ້ອງຕ່າງກັນເດ້ເນາະ. ບ້ານເຮົາເອີ້ນປາຂາວບໍ່? ແມ່ນບໍ່? ບໍ່ແມ່ນ ປາຂາວ ບໍ່ໄດ້ຮ້ອງປາຂາວບ້ານເຮົາ. ປາຫຍັງເດ້? ຂ້ອຍກໍບໍ່ຮູ້ຈັກປາຄືກັນ. ປາກະບອກບໍ່? ອັນນີ້ປາຫຍັງນະ? ບໍ່ແມ່ນບໍ່? ກະແນມຫາງມັນແດງໆ ເອົາປາຊຸດຢູ່ບ້ານເຮົາ. ປາຊຸດ ທີ່ວ່າອັນນີ້ນີ້ຫາງມັນແດງແບບນີ້ນະ ແຕ່ວ່າອັນນີ້ ແດງໆ ຮະ? ປາໄລ່ໄກ່ ປາໄນໄກ່ບໍ່ ເຈົ້າຮ້ອງ? ປາໄລ່ໄກ່ ປາໄລ່ໄກ່. ແຕ່ວ່າ ມັນເນາະ ມັນ ພີ່ນ້ອງເນາະ ມັນຄັກ. ນີ້ເບິ່ງກໍຮູ້ແລ້ວນີ້ ນີ້ມັນສົດສ່ຳໃດນີ້. ອັນນີ້ປາສູດບໍ່ນີ້ນະ? ບໍ່ ມັນອອກເຫຼືອງໆນີ້ເນາະ. ປາສູດ ປາຈານ ເດ້ນີ້ ເດ້ນີ້ ປາສູດນີ້ບໍ່ ບໍ່ແມ່ນປາ ບໍ່ແມ່ນປາສູດ ປາຈານ. ປາຈານ ນີ້ປາສູດ ອັນນີ້ປາສູດເນາະ. ນີ້ປາສູດ ມີປາສູດ ບໍ່ແມ່ນປາກະພຸກບໍ່ນີ້ ບ້ານເຮົາຮ້ອງນະ. ປາພຸກຄົນລະປາ ເນາະ. ໂດຍ ເວົ້າເລື່ອງປາ ເວົ້າໄປເລື້ອຍໆ ບາດນີ້ເນາະ ຈັກໜ່ອຍມັນຊິເນົ່າເບິດເດ້ນີ້ເນາະ. ເອົາ ມີແຕ່ວ່າ ເທົ່າໃດນີ້ແມ່? ມີຖົງໃສ່ຢູ່ບໍ່? ຖົງກໍບໍ່ໄດ້ເອົາມາຈ້ຳ. ອໍ ໃນລົດມີຢູ່ ມາເບິ່ງ ເບິ່ງ ຊິໄປເບິ່ງໃນລົດໃຫ້. ໂດຍ ໂດຍ ຕ້ອງໃສ່ຖົງ. ບໍ່ແມ່ນຊ່າງແຮ່ບໍ່ນີ້? ອໍ ບໍ່ແມ່ນເນາະ. ແມ່ນບໍ່? ເບິ່ງເງິນກ່ອນ ມີຢູ່ບໍ່ນີ້? ໂອ້ ໂດ ໂອ້ ໂດຍ. ຊື້ຊ່ອຍແມ່ຕູ້ເພິ່ນກ່ອນພີ່ນ້ອງເອີຍ. ໄລ່ມາແຕ່ສາມພູດນີ້ບໍ່ແມ່? ຫຼືວ່າຂາຍມາແລ້ວ? ອໍ ບ້ານນັ້ນກໍຊື້. ທັງໝົດມີຈັກພູດນີ້? ໄດ້ເຈັດພູດໝົດແຫຼະ. ໄດ້ເຈັດບໍ່? ໄດ້ເຈັດພູດ. ເຈັດພູດ. ໂອ້ ເຈັດພູດນີ້ກະພູດລະ 20 ເນາະ ໄດ້ຢູ່ແສນປາຍບໍ່? ສອງ 74 ໃຫ້ລາວ 60 ເລີຍບໍ່? ຮະ? ໃຫ້ລາວ 60 ເລີຍບໍ່? ເອີ ລາວວ່າພູດລະ 20. ເອົ້າ ລາວວ່າຄັນໃຫ້ມາເບິດລາວລົດ ລາວວ່າ. ຮະ? ແລ້ວແຕ່ເຈົ້າ ເຈົ້າໃຫ້ຕິບລາວກໍດີຄືກັນ. ເອີ ກໍໃຫ້ລາວພູດລະ 20 ໂລດ. ດີ ດີແລ້ວ ເພື່ອລາວຊິໄດ້ກໍບໍ່ແມ່ນ ເພື່ອລາວຊິໄດ້ ເພື່ອລາວຊິໄດ້ໂຕໜຶ່ງນີ້ກໍເບິດມື້ເບິດເວັນ. ແມ່ນ ໃຜໄປຫານີ້ໂຕ? ຂ້ອຍເອ ເຈົ້າໄປຫາແລ້ວກໍມາຂາຍກັບເມຍ. ອໍ ຢູ່ເອົາຫຼານຖ້າຢູ່ເຮືອນ. ໂດຍ. ເອົາຜູ້ໄທບໍ່ຊຸມເຈົ້າ? ເຈົ້າ ຜູ້ໄທ. ອໍ ຜູ້ໄທເນາະ. ເວົ້າ ບ້ານເມືອງຈັນ. ແຕ່ກີ້ພໍ່ແມ່ເວົ້າວ່າບ້ານຫຼົງ. ໂດຍ ຄົນຜູ້ໄທເວົ້າມ່ວນເດ້ ໂດຍ ເນາະ ເວົ້າແບບ ເວົ້າກິນເຂົ້າອັນນັ້ນໄດ້ກໍແມ່? ເຈົ້າ ກິນເຂົ້າ. ກິນໂຄບໍ່? ຮະ? ກິນເຂົ້າຄືກັນບໍ່? ກິນເຂົ້າ. ເຈົ້າ ກິນເຂົ້າຄືກັນ. ກິນເຂົ້າປະມານນີ້ແຫຼະເນາະ. ກິນເຂົ້າເນາະ. ເຈົ້າ ກິນເຂົ້າ ບ້ານຕະໄຄຂ້ອຍເຈົ້າ. ເວົ້ານຳລະເຈົ້າ. ໄປວຽກໄດ້ຮ້ອງເວົ້າແບບໃດໄປວຽກ? ເຈົ້າ ໄປວຽກຄືກັນ. ໄປວຽກ. ໄປວຽກ. ເຈົ້າ ໄປວຽກ. ອໍ ໄປວຽກເນາະ. ໄປວຽກ. ບ້ານເຮົາ ບໍ່ຢາກອອກແບບເວກເດ້ ແບບບ້ານເຮົາຮ້ອງວຽກ. ໄປວຽກ. ໄປວຽກ ໄປງານ. ພາສາເຮົາ ແມ່ນໆໆ ພາສາຜູ້ໄທ. ໄປວຽກ ໄປວຽກ ໄປວຽກໄປການເນາະ. ໄປວຽກ. ເຈົ້າ. ມ່ວນ ມ່ວນເດ້ ເພິ່ນເວົ້າແລ້ວແບບ ເຈົ້າ ມັນພາສາມັນຄືກັນຢູ່ ແຕ່ວ່າມັນຊິອອກແບບເວົ້າແຕກຕ່າງກັນ. ເອົາຕູ້ ເອົາ ຂ້າປາເດີ. ໂດຍ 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 ໂດຍ. ຂອບໃຈ ຂອບໃຈ. ສົມມຸດວ່າ ໂດຍ ອັນນັ້ນຂາຍບໍ່ເບິດກໍເມືອກິນເນາະ. ເຈົ້າ. ແຕ່ວ່າ ກໍຄືຊິເບິດຢູ່ດອກເນາະ ເພາະວ່າແຖວນີ້ ໄປແຕ່ລະເທື່ອບໍ່ໄດ້ນັ້ນນະ. ເພາະວ່າ ແຕ່ວ່າມາຈົ່ງເວັດກິນແລ້ວກໍໄປ. ໂດຍ. ພໍໄດ້ລ້ຽງຄອບຄົວເນາະ ພໍໄດ້ຊື້ປາແດກແປ້ງນົວເນາະ. ໄປຫາຍາມມື້ເວັນບໍ່ ຫຼືຍາມມື້ຄືນນີ້? ຍາມມື້ເວັນ. ເຈົ້າ ມາແລ້ວ ແລ້ວກໍຫ້ອຍແລ້ວ ແລ້ວກໍໄປໂລດ. ໂດຍ. ເຊົ້ານີ້ກັນ ແຕ່ເຊົ້າ ແລ້ວກັບເມືອນີ້ກໍໄປຫາອີກບໍ່ນີ້? ບໍ່ແລ້ວ ພັກຜ່ອນ. ມື້ອື່ນພຸ້ນລະ. ມື້ອື່ນນະເນາະ. ຢ່າມາໄປຫາຍາມມື້ຄືນຈັ່ງໄດ້ຫຼາຍ. ຍາມກາງຄືນກໍເຄີຍໄປກ້ານບໍ່? ເຄີຍໄປຫາບໍ່? ເພິ່ນເຫັນຮຸ່ງແລ້ວ. ແລ້ວບໍ່ເຫັນຮຸ່ງ ເຖົ້າແລ້ວເນາະ. ໄປກາງຄືນ ບໍ່ສູ້ໄປນະ ໄປກາງຄືນນະ ກໍມັນບໍ່ເຫັນຮຸ່ງ. ໂດຍ. ອໍ ບໍ່ຄືໄວລຸ້ນເດ້ເນາະ. ມີໄປໃຫ້ ໄປຈະຊື້ນົມໃຫ້ຫຼານ. ໂດຍ. ອັນນີ້ຄືແບບໄດ້ເງິນເມືອແລ້ວກໍເອົາໄປຊື້ນົມຊື້ຫຍັງໃຫ້ຫຼານກິນບໍ່? ຫຼານເຈົ້າຈັກຄົນ? ຫຼານໜຶ່ງກໍຫົວຍາງ. ຫຼານຈັກຄົນ? ດຽວ. ຜູ້ດຽວ. ຜູ້ດຽວແລ້ວ. ຜູ້ດຽວເນາະ. ແມ່ນ ພີ່ນ້ອງເນາະ. ຫາເງິນລ້ຽງຫຼານ. ແມ່ນ. ພໍ່ແມ່ເພິ່ນໄດ້ຊະ? ແມ່ນ. ໂອເຄ. ປະແລ້ວແມ່ນັ້ນ. ເບິ່ງ ເອົາຖົງຍັງຊີບໃຫ້ລາວກ່ອນ. ໂດຍ ໂດຍ ໂດຍ. ໄລ່ແປັບໜຶ່ງເດີ ບໍ່ໄລ່ເດີ. ໂດຍ ໂດຍ ໂດຍ. ເພິ່ນ ໄອ້ພໍ່ນະປະແລ້ວ. ໄດ້ນະກະໂຕລະ ມັນປະ ມັນເສຍ. ໂດຍ ໂດຍ. ເສຍ. ໂດຍ ດຽວນີ້ແມ່ເພິ່ນໄປຫາເງິນຢູ່ໄທບໍ່? ຕອນນີ້ຫາເງິນແຖວຕະຫຼາດນັ້ນແຫຼະ. ຕະຫຼາດເຊໂປນນີ້ບໍ່? ແມ່ນ. ເພິ່ນເຮັດວຽກຫຍັງຢູ່ຕະຫຼາດເຊໂປນ? ຮັບຈ້າງວຽດ. ຮັບຈ້າງວຽດ. ແມ່ນ. ອໍ ລູກສາວເຈົ້າເຮັດງານຢູ່ໃນຕະຫຼາດເຊໂປນນີ້ເນາະ. ເພິ່ນເຮັດວຽກອີ່ຫຍັງແມ່? ຖົງຍັງຊີບໃຫ້ເພິ່ນກ່ອນ. ໂດຍ ໂດຍ. ຕູ້ ໂດຍ ເອົາໃຫ້ເດີ. ເຈົ້າ. ໂດຍ ໂດຍ ໂດຍ. ເອົາຫາມ ຫາມ ໂດຍ ໂດຍ ໂດຍ. ເອົາເນາະ. ມານຳກັນ. ໂດຍ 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 ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງຕູ້ ຊຸມເຈົ້າກໍຢູ່ດີມີແຮງ. ໂດຍ ໂດຍ. ເພິ່ນວ່າລູກສາວເພິ່ນເຮັດງານຢູ່ໃນຕະຫຼາດເຊໂປນ ເພິ່ນວ່າ. ແຕ່ວ່າ ຈັກໃຜແລ້ວ ເຮົາກໍບໍ່ເຄີຍ ແມ່ນ. ເຫັນກໍບໍ່ຈື່. ໂດຍ. ເຮົາບໍ່ຮູ້ຈັກເນາະ. ອໍ ມີແຕ່ເພິ່ນໄປເຮັດວຽກຢູ່ພຸ້ນເນາະ. ຈ້າງລ້ຽງລູກແລ້ວ. ຫຼາຍບໍ່ລູກເຈົ້າຈັກຄົນ? ໂດຍ. ເຈັດຄົນ. ເຈັດເລີຍ? ເຈັດຄົນ. ມີຄອບຄົວເບິດທຸກຄົນແລ້ວ? ຍັງ ສອງຄົນ. ເຂົ້າໂຮງຮຽນບໍ່? ອັນຄົນທີ່ວ່າເພິ່ນຮຽນ. ເລີຍ. ອໍ. ຜູ້ໜຶ່ງກໍຍັງບໍ່ໄດ້ ຜູ້ໜຶ່ງກໍໄດ້ແລ້ວ ເອົາແມ່ມັນປະ. ອໍ ກໍດີແລ້ວພີ່ນ້ອງເນາະ ເພິ່ນແບບຂະຫຍັນທຳມາຫາກິນ ແບບວ່າ ໂດຍ ເພິ່ນຫາປູຫາປາຊ່ວງນີ້ເນາະ. ໂດຍ. ມັນຈັກໜ້ອຍນ້ຳມັນມານີ້ກໍຫາຍາກບໍ່ຕຸ? ເຈົ້າ. ນີ້ກໍໄດ້ແຕ່ເວລາປາຂຶ້ນນີ້. ອໍ. ປາບໍ່ຂຶ້ນກໍ ປາຂຶ້ນກໍແລ້ວ ໂດຍ ບໍ່ໄດ້ຫາກິນ. ໂດຍ ໂດຍ. ສອງສາມມື້ນີ້ນະ ແຊ່ເອົາກະເວັນ ກະເວັນໂລດ. ໂດຍ. ໂດຍ. ໄປແຊ່ຕອນເຊົ້າ 11 ໂມງກໍມາ. ອໍ. ຫຼານເຂົາກໍຍ່າງຈຸຈິຫຼານ. ໂດຍ. ໂດຍ ໂດຍ. ຄືວ່າແຫຼະເນາະ ມີຫຼານກໍແພງຫຼານ ຊື້ໃຫ້ຫຼານກິນ. ເຈົ້າ. ເນາະ ບໍ່ມີກໍຫາ ເຈົ້າ ຫາໃສ່ພີ່ນ້ອງເອີຍເນາະ. ເຈົ້າ. ບໍ່ວ່າໃຜ ລູກຫຼານເນາະ. ເຈົ້າ. ເອົາເນາະ ຝົນກະຕຶມຕ່ຳຕຶມຕ່ຳມາຕົກ. ໄປສະໄປໃຫ້ແມ່ທາງຕູ້ເພິ່ນກັບບ້ານບາດນີ້ເນາະ. ໂດຍ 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 ໂດຍ. ໂດຍ ໂດຍ ໂດຍ. ເນາະ. ຖົງຢາງຊີບກໍໄປແຈກຢູ່ໃນໝູ່ບ້ານນັ້ນເມື່ອກີ້ນີ້ເນາະ ພີ່ນ້ອງ ກໍຍັງເຫຼືອບໍ່ຫຼາຍບາດນີ້ ເຫຼືອຢູ່ປະມານສີ່ຫ້າຊຸດນີ້ແຫຼະ ປະມານນີ້ແຫຼະ. ກໍເລີຍມາຮອດພີ້ແລ້ວກໍເຫັນພໍ່ຕູ້ກັບແມ່ຕູ້ມາຂາຍເຄື່ອງ. ໄດ້ມານຳກັນບໍ່ນີ້ນະ? ບໍ່ ລາວຢູ່ບ້ານນີ້. ອໍ ລາວຢູ່ບ້ານນີ້. ອໍ ໂດຍ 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 ໂດຍ. ເອົາ ເດີນທາງປອດໄພ ໄປເດີຕູ້ເດີ. ໄປ ໄປ ໂດຍ ໂດຍ ເດີນທາງປອດໄພເດີ. ໂດຍ ໄປ ພີ່ນ້ອງ ໂດຍ ໂດຍ. ເພິ່ນຕັກນ້ຳອາບນ້ຳຢູ່ໃນນີ້ບໍ່? ນ້ຳຢູ່ນ້ຳກິນຢູ່ນີ້ເນາະ. ໃສ່ນ້ຳກິນ ນ້ຳກິນຢູ່ໃນນີ້ບໍ່? ເອີ ຂຶ້ນໄດ້ນີ້ ໄດ້ຊ່ຳນີ້ມັນອອກນະ ອອກໄປໄດ້. ລົງໄປໂຕ່ງເອົາບໍ່? ຈ້າ ຈ້າ ໃສ່ເບິ່ງ ລົງເບິ່ງ ລົງທາງໃດນີ້ນະ? ຢ່າຄູ່ ຢ່າຄູ່ ມັນໃສ່ພີ້ ມາທາງນີ້ພີ້ບໍ່ໄລ່ ທາງນັ້ນບໍ່? ໃສອີ່ຫຼ້າ ໄປໃສນະ? ໄປໃສນະ? ມາພີ້ ຢາກເບິ່ງຢາກຮູ້ນີ້ຂ້ອຍກໍໄດ້. ໃສແມ່ ໃສແມ່ ເປັນແບບໃດ? ເຮີ້ຍ ໂອ້ ເຮັດ ເຮັດ ນ້ຳໄຫຼມາແຕ່ໃສນີ້ນະ? ນ້ຳໄຫຼມາຫວຽດເອັດເດ້ ຂຸດນ້ຳແຕ່ນັ້ນເດ້. ມັນເປັນຄອງໃນທາງຫັ້ນຕະວ່ານີ້ແມ່. ເອີ ຫວຽດເອັດທາງແຕ່ກີ້ເດ້. ບັດນີ້ເອົາມາໂຕ່ງກິນບໍ່? ເອົາໄປກິນບໍ່ນີ້ແມ່? ເອີ ມາກິນ. ພໍມັນກັ່ນຕອງມາແຕ່ເທິງພຸ້ນ ຈັກມາແຕ່ໝ່ອງໃດ ຈັກມາແຕ່ທາງໃດແລ້ວ ແຕ່ວ່າທີ່ແນ່ໆ ໝ່ອງນີ້ນີ້ເປັນຄອງໃນທາງມານີ້ ລົງມານີ້ນີ້. ແມ່ນ ແຕ່ວ່າສະອາດຢູ່ບໍ່ນ້ຳ? ຈັກສະອາດ ຈັກບໍ່ສະອາດ ເອີ ກິນຢູ່ນີ້ ບໍ່ປານໃດເດ້. ຊຸມເຈົ້າວ່ານ້ຳໂຕນີ້ມັນໄຫຼມາແຕ່ໃສ ຄືພາກັນກິນ? ນ້ຳອັນນີ້ ມັນໄຫຼມາແຕ່ພຸ້ນ. ໄຫຼມາແຕ່ພູ ໄຫຼມາແຕ່ພູບໍ່? ແຕ່ພູ ບໍ່ແມ່ນ ນີ້ ນີ້ ບ່ອນເຂົາເຮັດອັນນັ້ນເດ້. ອໍ ກິນ ກິນ ບໍ່ ກິນມາໄດ້ຈັກປີແລ້ວນີ້? ໂອ້ຍ ດົນແລ້ວກິນ. ໄຫຼຕະຫຼອດບໍ່ນ້ຳໃນນີ້ນະແມ່? ເອີ ໄຫຼຕະຫຼອດ. ບໍ່ໄດ້ຢຸດໄດ້ຢ່ອນເນາະ ໄຫຼຕະຫຼອດເລີຍເນາະ. ມັນໄຫຼແບບນີ້ ໄຫຼຊ່ຳນີ້ເລີຍ. ເອີ ປ້າ ພີ່ນ້ອງເອີຍເນາະ. ເອີເນາະ ໄປໄດ້ ບໍ່ມີ ໄປຫຼາຍບ້ານຫຼາຍເມືອງກໍເຫັນ ບໍ່ມີອັນໂຕ່ງເບິ່ງເນາະ. ຂ້ອຍຢາກເຫັນເນາະວ່າມັນເປັນຈັ່ງໃດເນາະ ແບບວ່າບໍ່ ຢາກເບິ່ງວ່າຄວາມສະອາດມັນສະອາດສ່ຳໃດ. ເດ້ ເອົາຂວດເຮົານີ້ກ່ອນກໍໄດ້. ເອົາ ເຈົ້າເບິ່ງ ຂ້ອຍຕັກໃຫ້ໄດ້ ຈະໃຫ້ເຈົ້າເບິ່ງ. ບໍ່ ເອົາມືໂຕ່ງກໍໄດ້ ເບິ່ງແມ່ ເຮົາຊິເອົາມືໂຕ່ງເບິ່ງ. ສະອາດຢູ່ບໍ່ຫຼາຍເອີຍ ແຕ່ບໍ່ຮູ້ ເຈົ້າກ້າກິນບໍ່? ແຕ່ບໍ່ຮູ້ວ່າມັນເປັນຈັ່ງໃດຫັ້ນນະ ແຕ່ວ່າຊາວບ້ານເພິ່ນກິນມາຫຼາຍປີແລ້ວເນາະ. ເອີ ຫຼາຍປີແລ້ວ. ໝົດບ້ານນີ້ກິນໝົດນ້ຳນີ້. ບໍ່? ຄ້າຍໆຄືໃນບ້ານສາວັນນັ້ນແຫຼະ. ແມ່ນ ໃນບ້ານສາວັນເພິ່ນກໍເຮັດແບບນີ້ແຫຼະ ເພິ່ນກໍກັ່ນຈາກ ມັນເປັນນ້ຳຄຳເດ້ ເປັນນ້ຳຄຳ ແລ້ວເພິ່ນກໍເອົາທໍ່ຝັງລົງໄປ ແລ້ວ ຢູ່ບ້ານ ເພິ່ນກໍກັ່ນຕອງອອກມາ. ສາວຄຳຫັ້ນເນາະ ຢູ່ບ້ານສາວຄຳກໍມີ. ແມ່ນ ແບບນີ້ແຫຼະນີ້ ທໍ່ ແຕ່ວ່າກໍຊິນ້ອຍກວ່າໂຕນີ້ອີກ. ແມ່ນ ໂຕນັ້ນມາຫັ້ນມັນມີສອງທໍ່ ນີ້ ແມ່ນ ມັນໄຫຼຈອກໆໆ. ບໍ່ ແຕ່ໃນຫັ້ນບັດນ້ຳເພິ່ນ ໝ່ອງເພິ່ນກິນ ເພິ່ນເຮັດຮົ້ວອ້ອມໄວ້ຄັກແລ້ວໃນຫັ້ນນະ. ແມ່ນ ອັນນີ້ບັດມາໃນຄອງນີ້ ແຕ່ວ່ານ້ຳໃສງາມຢູ່ຫັ້ນ ຈັກມາແຕ່ທາງໃດເນາະ. ເອີ ເນາະ ໄປຊະ ຂຶ້ນບໍ່ໄດ້ ໄປໆ ກັບໄປເດີແມ່ເດີ ຂອບໃຈຫຼາຍ ເດີ ບັດນີ້ເດີ. ເອີ ພີ່ນ້ອງ ພີ່ນ້ອງ ເພິ່ນກິນຢູ່ໃນນີ້ເນາະ ກະດຽວວ່າເພິ່ນເຮັດຫຍັງ ຫາບຄຸຫາບຫຍັງລົງມານີ້ ມາເອົານ້ຳກິນຢູ່ນີ້ເນາະ. ເອີ ອຶບ ໄປໆ ພີ່ນ້ອງ ໂອເຄ ຄອງມາໝ່ອງນີ້ບໍ່? ຄອງມານີ້ແຫຼະນີ້ເນາະ. ໂອເຄ ຊັ້ນເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບໍ່ໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ໂດຍ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ໂດຍ ຂອບຄຸນຫຼາຍໆເດີພີ່ນ້ອງເດີ. ໄປ ພົບເຈີກັນໃນຄລິບໜ້າເນາະພີ່ນ້ອງ. ໂດຍ ສະບາຍດີເດີເນາະ. ສະບາຍດີ ສະບາຍດີພີ່ນ້ອງ. ໄປ.